ສະບາຍດີໝູ່ເພື່ອນ ພໍ່ແມ່ພີ່ນ້ອງຊາວຢູທູບໝົດທຸກຄົນເນາະ. ມື້ນີ້ກໍມາພົບກັບຊ່ອງນານາແຟມິລີເນາະທຸກຄົນເນາະ. ພາທຸກຄົນມາທີ່ແຄມຂອງເນາະ, ແຄມຂອງນະຄອນໄກສອນ ແຂວງສະຫວັນນະເຂດເນາະທຸກຄົນເນາະ. ພາທຸກຄົນມາເລາະຕະຫຼາດກາງຄືນເນາະ. ຕະຫຼາດກາງຄືນສຳລັບຢູ່ສະຫວັນນະເຂດນີ້ຈະມີສອງຈຸດເນາະ. ຈຸດນີ້ກໍແມ່ນຈຸດທີ່ວ່າຕິດກັບນ້ຳຂອງເລີຍເນາະທຸກຄົນເນາະ. ແລ້ວກໍມີອີກຝັ່ງໜຶ່ງ ຄືຂ້າມທາງຂຶ້ນໄປເບື້ອງເທິງ ກໍຈະເປັນຕະຫຼາດລາວຈະເລີນເນາະ. ໂຕນີ້ລະຈະເປັນຕະຫຼາດທີ່ເຮັດມາກ່ອນເນາະ, ແຕ່ໂຕຕະຫຼາດລາວຈະເລີນແມ່ນເພິ່ນຈະເຮັດຕາມຫຼັງຕົງນີ້ອີກເນາະ. ພາທຸກຄົນໄປເບິ່ງນຳກັນເລີຍເນາະ. ພາບບັນຍາກາດໂດຍລວມກະປະມານນີ້ແຫຼະເນາະ. ຄຶກຄື້ນດີຢູ່ເນາະທຸກຄົນເນາະ. ແນມເຂົ້າໄປນີ້ເຫັນຄົນຫຼາຍໆເນາະທຸກຄົນເນາະ. ຢູ່ຈຸດນີ້ກໍຈະມີຂາຍເສື້ອຜ້າເນາະ, ຂາຍເສື້ອຜ້າແລ້ວກໍຂາຍອາຫານເນາະທຸກຄົນເນາະ. ຂາຍເສື້ອຜ້າ ຂາຍອາຫານ ແລ້ວກໍຈະມີຈຸດສຳລັບເປັນເຄື່ອງຫຼິ້ນຂອງເດັກນ້ອຍເນາະທຸກຄົນເນາະ. ໄປເບິ່ງພາບບັນຍາກາດນຳກັນເລີຍເນາະ. ຍ່າງເຂົ້າມາເລື້ອຍໆເນາະທຸກຄົນເນາະ, ຍ່າງເຂົ້າມານີ້ກໍຈະເປັນຈຸດສຳລັບເດັກນ້ອຍເນາະ, ເປັນຈຸດທີ່ວ່າເພິ່ນໃຫ້ບໍລິການເດັກນ້ອຍເນາະ. ຄ່າບໍລິການທີ່ວ່າຂີ່ສະໄລເດີ ແລ້ວກະທຸກຢ່າງເນາະ ທີ່ວ່າຢູ່ໃກ້ໆນີ້ເນາະ, ໂຕທີ່ເພິ່ນໂຍມໆຢູ່ນີ້ກັບສະໄລເດີ ແມ່ນເສຍຄ່າບໍລິການ 10,000 ກີບເນາະທຸກຄົນເນາະ. 10,000 ກີບສຳລັບເດັກນ້ອຍເນາະ, ແຕ່ວ່າຜູ້ໃຫຍ່ຖ້າຢາກຂຶ້ນນີ້ໜ້າຈະປະມານຄູນສອງເນາະ, ປະມານ 20,000 ເນາະ ສຳລັບຜູ້ໃຫຍ່. ແຕ່ເຫັນຜູ້ໃຫຍ່ຂຶ້ນຢູ່ເດ້ເນາະ ສຳລັບໂຕສະໄລເດີຫັ້ນ ເພາະວ່າເພິ່ນຈະພາລູກຂຶ້ນໄປແບບນີ້ຫັ້ນນະ. ບັດນີ້ເຮົາກໍຈະຍ່າງຂຶ້ນມາອີກຝັ່ງໜຶ່ງເນາະ, ຍ່າງຂ້າມທາງໄປອີກຝັ່ງໜຶ່ງກໍຈະເປັນຕະຫຼາດລາວຈະເລີນເນາະທຸກຄົນເນາະ. ຍ່າງຂ້າມມາເນາະ, ຢູ່ຈຸດນີ້ນີ້ຖືວ່າຄົນຫຼາຍເນາະ ຂຶ້ນມາເທິງນີ້ຄົນນີ້ຫຼາຍອີ່ຫຼີເນາະທຸກຄົນເນາະ ໂຕຕະຫຼາດລາວຈະເລີນນີ້ເນາະ ເພາະວ່າຈຸດບໍລິການອາຫານນີ້ຄືຢູ່ທາງດ້ານເທິງນີ້ຫຼາຍເນາະ ຈະມີບູດຫຼາຍ ແລ້ວກະມີທັງບາເບຍເນາະ ເຫັນເຂົາເຈົ້າອັນນັ້ນຫັ້ນ ມີບາເບຍ ແລ້ວກະມີພວກເຫຼົ້າຫັ້ນນະ ເຫຼົ້າຜະສົມຫັ້ນນະ ພວກບລູຮາວາຍ ພວກອີ່ຫຍັງຫັ້ນນະ ເຫັນຄົນຂຶ້ນໄປກິນຢູ່ເນາະທຸກຄົນເນາະ. ອັນນີ້ກະພາບອ້ອມໆເນາະ ທາງໜ້າຕະຫຼາດ ທາງໜ້າຕະຫຼາດລາວຈະເລີນເນາະ. ຈະໄດ້ພາທຸກຄົນເຂົ້າໄປເບິ່ງທາງດ້ານໃນເນາະ. ຈຸດນີ້ນີ້ຖືວ່ານັກທ່ອງທ່ຽວນັ້ນຫຼາຍເນາະ ບໍ່ວ່າຈະເປັນຄົນລາວ ແລ້ວກະຄົນໄທເນາະ ຄົນໄທກະຂ້າມມາຫຼິ້ນຫຼາຍຢູ່ເນາະ ສຳລັບຕະຫຼາດລາວຈະເລີນ. ໂຕນີ້ຈະເປັນເມືອງເກົ່າເນາະທຸກຄົນເນາະ ເປັນເມືອງເກົ່າທີ່ວ່າສະໄໝກ່ອນປົດປ່ອຍນີ້ ຈຸດນີ້ນີ້ຈະເລີນເນາະ ມີທຸກສິ່ງທຸກຢ່າງເລີຍເນາະ ສຳລັບແຂວງສະຫວັນນະເຂດ ມີໂຮງໜັງ ແລ້ວກະມີແບບຄວາມຈະເລີນ ຖືວ່າສະໄໝນັ້ນຫັ້ນຈະເລີນຫຼາຍເນາະ ຈົນເພິ່ນໃສ່ຊື່ຈຸດນີ້ວ່າລາວຈະເລີນເນາະ. ອັນນີ້ກໍຄືເພິ່ນເອົາມາປະຍຸກລະເນາະ ເພິ່ນເອົາມາປັບປຸງເນາະ ປັບປຸງປັບອີ່ຫຍັງ ແລ້ວກະເພິ່ນມາເຮັດໃໝ່ໝົດເນາະ ໂຕນີ້ນະເນາະ ເພື່ອເຮັດເປັນແລນມາກຢ່າງໜຶ່ງເນາະ ໃຫ້ທຸກຄົນເຂົ້າມາຫຼິ້ນມາທ່ຽວມາຊົມເນາະທຸກຄົນເນາະ. ພາບໂດຍລວມກໍປະມານນີ້ເນາະ ບູດອາຫານຢູ່ທາງເທິງນີ້ຖືວ່າຫຼາຍເນາະ ແລ້ວກະຄົນກໍຫຼາຍເນາະ ຖືວ່າບໍ່ມີໂຕະວ່າງເລີຍເນາະ ຖືວ່າເກືອບເຕັມໝົດທຸກໂຕະເລີຍເນາະທຸກຄົນເນາະ ເກືອບເຕັມໝົດເລີຍເນາະ. ເຮົາຈະພາທຸກຄົນຍ່າງຂຶ້ນໄປເລື້ອຍໆເນາະ ໄປເບິ່ງທາງດ້ານໃນນຳກັນເນາະ. ເຂົ້າມານີ້ກະຖືວ່າຄົນຫຼາຍເນາະທຸກຄົນເນາະ ຫຼາຍເຕັມໝົດເລີຍເນາະ ຖືວ່າບໍ່ໄດ້ມີແຕ່ຄົນສະຫວັນນະເຂດເນາະ ອາດຈະມີຄົນຕ່າງແຂວງນຳເນາະ ຢູ່ໃນນີ້ເນາະ ກໍຖືວ່າຫຼາຍເນາະ. ຊ່ວງນີ້ບໍ່ໄດ້ແມ່ນຊ່ວງເທດສະການຫຍັງດອກ ແຕ່ວ່າຄົນຫຼາຍເນາະ ທີ່ວ່າພາທຸກຄົນມານີ້ນະ. ອັນນີ້ກໍຄືບາເບຍເນາະ ຈະເປັນເບຍສົດ ນັ່ງກິນຢູ່ຈຸດນີ້ເນາະທຸກຄົນເນາະ ເປັນເບຍສົດ. ພາບບັນຍາກາດກະຖືວ່າຄຶກຄື້ນເນາະ ແນມໄປນີ້ໂຕະໃດກໍມີຄົນເນາະທຸກຄົນເນາະ. ເຂົາເຈົ້າຂາຍເບຍລາວເນາະ ເບຍລາວ ເບຍສົດ. ອັນນະ ໂຕຕຶກທີ່ເຮົາເຫັນຢູ່ທາງດ້ານຫຼັງນີ້ເນາະທຸກຄົນເນາະ ກະເປັນຕຶກເກົ່າຕັ້ງແຕ່ດົນເນາະ ຕັ້ງແຕ່ກ່ອນປົດປ່ອຍ ລະເພິ່ນເອົາມາຣີໂນເວດໃໝ່ເນາະ ເພິ່ນມາໃສ່ບານປະຕູໃສ່ຫຍັງໃໝ່ເນາະ ເພາະວ່າຊ່ວງກ່ອນໜ້າທີ່ວ່າຍັງບໍ່ທັນແລ້ວນີ້ ຖືວ່າພື້ນເນາະ ພື້ນບາງຫ້ອງກໍຖືວ່າຜຸພັງໄປໝົດແລ້ວ ລະເພິ່ນນັ້ນເຮັດໃໝ່ເນາະ ເພິ່ນເຮັດໃໝ່ ລະກະເພິ່ນແປງ ເພິ່ນອີ່ຫຍັງເນາະ ບານນີ້ກໍຄືໃສ່ໃໝ່ເນາະ ບານອັນແປັກຊຽນນີ້ເນາະ. ບາງຮ້ານເນາະ ບາງລັອກກໍຄືເຮັດທະລຸຂຶ້ນໄປຈົນຮອດຊັ້ນສອງເລີຍເນາະ ອັນຈຸດທີ່ວ່າຫັ້ນມື້ກີ້ນີ້ເນາະ. ບາງຮ້ານເພິ່ນກະເຮັດເປັນຊັ້ນສອງເນາະ ເພື່ອເກັບເຄື່ອງເກັບຂອງ, ບາງຮ້ານເພິ່ນກະທະລຸຂຶ້ນໄປເລີຍເນາະ. ເຮົາຈະພາທຸກຄົນຍ່າງອອກມາທາງດ້ານຫຼັງເນາະ, ມາທາງດ້ານຫຼັງບ່ອນທາງຊິໄປໂຮງໜັງເນາະທຸກຄົນເນາະ. ອັນນີ້ກໍຈະມີຈຸດຂາຍອາຫານເນາະ, ຈຸດຂາຍອາຫານຂາຍເສື້ອຜ້າເນາະ, ຈຸດຂາຍອາຫານຂາຍເສື້ອຜ້າອີກຈຸດໜຶ່ງເນາະ. ຈະຢູ່ທາງຮ່ອມທາງດ້ານຫຼັງ ໂຕທີ່ວ່າຊິອອກໄປຫາໂຮງໜັງເນາະທຸກຄົນເນາະ. ກະເບື້ອງຂາຍເຄື່ອງນີ້ຄົນບໍ່ຫຼາຍເນາະ, ບໍ່ຄືໂຕຈຸດຂາຍອາຫານເນາະ. ແລ້ວກະໂຕທາງໜ້າບ່ອນທີ່ເຮົາແນມເຫັນນັ້ນກໍຄືໂຮງໜັງລາວຈະເລີນເນາະທຸກຄົນເນາະ. ໂຮງໜັງເກົ່າ ເປັນໂຮງໜັງທີ່ວ່າມີອາຍຸປະມານ 60 ປີໜ້າຈະໄດ້ເນາະ, 50-60 ປີຄືນຫຼັງເນາະທຸກຄົນເນາະ. ເພາະວ່າຈຸດນີ້ນະເປັນຈຸດທີ່ວ່າຕັ້ງແຕ່ຄາວສະໄໝຝຣັ່ງຢູ່ເນາະ, ເປັນເມືອງເກົ່າທີ່ວ່າຝຣັ່ງຢູ່ເນາະ. ກະພາບບັນຍາກາດກະຄຶກຄື້ນດີຢູ່ເນາະທຸກຄົນເນາະ. ແລ້ວກະສຸດທ້າຍນີ້ເນາະ ກ່ອນຈົບຄລິບກະຝາກໝູ່ເພື່ອນທຸກຄົນເນາະ ເຂົ້າມາກົດໄລ ກົດແຊ ກົດຕິດຕາມຊ່ອງນານາແຟມິລີແດ່ເດີ. ຢ່າລືມກົດສັ່ນກະດິ່ງແດ່ເດີ ເພື່ອແຈ້ງເຕືອນເວລາເຮົາອັບໂຫຼດຄລິບໃໝ່ໆເນາະທຸກຄົນເນາະ. ແລ້ວກະຂໍຂອບໃຈໝູ່ເພື່ອນເນາະ ຜູ້ທີ່ວ່າເພິ່ນເຂົ້າມາຄອມເມັນໃຫ້ກຳລັງໃຈເນາະ ມາຕິດຕາມກັນ. ຂໍຂອບໃຈທຸກຄົນຫຼາຍໆເດີ. ຂໍຂອບໃຈທຸກຄົນເດີ. ບາຍບາຍ.